ເດີເຮີນີ້ ລາວກົບເດີນີ້ນະ ມັນບໍ່ມີຜູ້ເຖິກລຳຊາຍ ໃຜກໍໄປເມື່ອແລ ລູກລາວກໍບໍ່ຢູ່ ອາຈານທອງດອມກໍດີແຫຼະ ເອົາອີຕາເປີນະມາຢູ່ນຳຢູ່ເຮີນີ້ ມາຢູ່ນຳຢູ່ເຮີນີ້ແຫຼະ ກົບເສີກ ກົບເສີກ ກົບໄປຊິເລີແຫຼະ ຕາເປີເປັນຜູ້ຢູ່ເຮີນ ຍາປໍນະໄປໝົດ ໄປຢູ່ເມືອງສະຫວັນ ໄປຊິເລີແລ້ວ ກົບເສີກນະວ່າເປີຢູ່ເຮີນີ້ ຢູ່ເຮີນີ້ກໍໄປກົບເສີກໂລມມາແລ້ວວ່າເປີກໍຂາຍໂງ່ນະ ລາວໂຄຍະມັນໄປເປັນ ຂາຍແລ້ວຢູ່ມາແລ້ວ ກົບເສີກຍະຫຼາຍນັ້ນແຫຼະ ຍາຕາ ຕາຊິງເຮີງນີ້ ໄດ້ໄປຢູ່ອັນເມືອງສະຫວັນນຳນາຍເທີນນັ້ນໄດ໋ ກົບມັນນະໄດ໋ ໄປຢູ່ນຳນາຍເທີນແຫຼະ ບາດນີ້ແຫຼະ ກົບເອົາຍັບຍ້າຍຊິກ່ອນ ລາວກໍເຊຢູ່ພຸ້ນ ເຊຢູ່ພຸ້ນ ກໍເລີຍຂາຍໂງ່ນະ ກໍເລີຍເອົາໄປກິນໄປທານນຳ ໄປໃຊ້ນະ ສາວໄທ ອັນເຊກ່ອນ ຍາຕານະ ເຊໂທເລີໂທເລີນະ ກໍໄປໃຊ້ເຮີນະສາວໝົດ ເງິນຄຳທີ່ອັນຂາຍໂງ່ຕະກຸນຕະເກົ່ານະ ຂາຍໂງ່ ຂາຍໂງ່ ບໍ່ເປີຂາຍ ບໍ່ເປີເປັນຜູ້ຂາຍ ມັນຢູ່ຍະຢູ່ເຮືອນຜູ້ດຽວ ກົບເສີກ ແລ້ວຍາຕາແລ້ວໄປຈ່າຍຄືນ ເອີ ໄປຈ່າຍເຮີນາຍເທີນນະຄືນ ໄປໃຊ້ເຮີຄືນ ໄດ້ອັນ ເດີສາວໄດ້ອອກກ່ອນສີ່ກ່ອນ ໂທເອົາແລ້ວມັນໝົດແລ້ວເດ້ ແລ້ວລາວລະໄປແລ້ວກໍຄົນປາກັນ ລາວກໍເອົາເຂົ້າເອົານ້ຳໄປເລີໄປ ແລ້ວກໍເດີສາວນີ້ເສໝົດເທົ່າເລີ ແລ້ວກໍເລີຍໄປແທນຄືນລາວ ເດີສາວໄປເສເອົາເງິນມາຄືນບໍ? ບໍ່ແລ້ວ ເສເອົາເງິນເຮີນາຍເທີນນະແທນຄືນ ທີ່ເດີສາວເສກ່ອນ ເສພີເລີ ເສຂາຍາຕາ ອີອັນໂພນະເສນະ ເຮັດສົບເຮັດເນມ ເຮັດສົບເຮັດເນມກ່ອນ ເອົາຈົກເງິນອອກກ່ອນ ຕອນນັ້ນນັ້ນ ທາງນີ້ຍັງບໍ່ໄດ້ເມືອ ທາງນີ້ຍັງບໍ່ທັນໄດ້ເມືອຮອດ ທາງນັ້ນຈົກເງິນກ່ອນ ໄປແລ້ວກໍຖາມກັນ ແລ້ວກໍເອົາອອກ ໄປຊິເຮີ ຂາຍໂງ່ໄປເຮີ ໂງ່ບໍ່ເປີຂາຍກ່ອນແລ້ວ ກໍພໍດີປ້າບໍ່ເປີຂາຍໂງ່ກ່ອນ ກົບເສີກ ກໍເລີຍໄດ້ເງິນເລີຍບໍ? ໄດ້ເງິນໂຕນັ້ນບໍ? ໄດ້ເງິນໂຕນັ້ນ ເຮັດສົບເຮັດເນມໃສ່ຄານ ສົບຄາເນມ ອັນອີຕາຊິງເຮີງນັ້ນ ເບື້ອງຕົ້ນກົບເສີກ ຂ່າວກົບເສີກ ແຕ່ຂ່າວແມ່ຍັງເປັນຜູ້ສາວ ແມ່ທັນໄດ້ເອົາຜົວ ຕອນນັ້ນນະ ບາດນີ້ຢູ່ເຮືອນຫຼັງເກົ່າໂຕຊາວດູນະ ເຮົາບ້ານຫ້າງນັ້ນ ມັນປຸກຢູ່ດອນນີ້ນີ້ ດອນນີ້ເທິງໂຫນີ້ ແລ້ວກໍ ຢູ່ໃນຂ້າງໆເຮືອນເຮົານີ້ນະວ່າ ເຮືອນເຮົາບໍ່ ເຂົາປູກກົງມະພ້າວດຽວນີ້ ແລ້ວໂຕ ເຂົາລະເດີຍ້າຍໄປຫັ້ນ ແລ້ວຫຼັງຈາກນັ້ນແລ້ວເອົາເຮືອນຫຼັງນີ້ມາ ແລ້ວເຂົາລະເດີຍ້າຍເຮືອນຫຼັງນັ້ນໄປຫັ້ນ ແຕ່ມື້ເບື້ອງຕົ້ນກະ ແຕ່ເກົ່ານະປຸກຢູ່ນີ້ບໍ່ ຫຼືວ່າຍ້າຍມາແຕ່ພຸ້ນ? ເຮືອນຫຼັງນີ້ນະບໍ່? ຫຼັງໂຕນັ້ນນະ ຫຼັງໂຕນັ້ນນັ້ນປຸກຢູ່ນີ້ ປຸກເອງຢູ່ນີ້ ເອີ ປຸກຢູ່ນີ້ ແລ້ວຍ້າຍໄປຫັ້ນ ແລ້ວຍ້າຍໄປຫັ້ນ ຍ້າຍໄປນີ້ສາມເທື່ອ ເອີ ຍ້າຍໄປຫັ້ນແຫຼະ ບັດນີ້ມາເພິ່ນຊິຍ້າຍໄປຫັ້ນ ເອົາເຮືອນຫຼັງນີ້ມາແຫຼະ ຫຼັງຈາກເອົາມາແລ້ວແຫຼະ ເພິ່ນລະຖາມ ເຮືອນຫຼັງນີ້ຈະໃຫ້ໃຜ ແລະຜູ້ຮ້ອນແດງລະວ່າ ເຮີອີດູ ເຮືອນຫຼັງນີ້ນະ ຫຼັງນີ້ ເອີ ແຕ່ນີ້ລົບມາ ແຕ່ຂ້ອຍເອົາຜົວແລ້ວ ອັນນີ້ລະລົບມາແລ້ວ ລົບມາແຕ່ເວກແລ້ວ ຫຼັງນັ້ນ ຫຼັງນັ້ນນະ ເຮີອີດູ ອັນນັ້ນຫຼັງລາວແລ້ວກະ ເຮີອີດູ ເຂົາບໍ່ໄດ້ເວົ້າເຮີ ເວົ້າວ່າເຮີປານກັນ ແລ້ວກະບັດນີ້ມາແລ້ວກະຫາໃໝ່ ເພາະອີນີ້ລະຕັດສິນໃຈບໍ່ເອົາລາວນະ ເຮີເຂົາໝົດ ແລ້ວສ້າງເອົາໃໝ່ ໄມ້ມີຕະຫຼາດ ເອີ ແຕ່ເກົ່ານັ້ນໃສ່ລາວຮ່ວມກັນ ເຮັດນານຳກັນ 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 ເອີ ຫາກັນແຍກລາວນີ້ ແຍກລາວນີ້ ແຍກລາວໝູ່ເຈົ້າ ອັນໝໍການ ພໍດີຈັກຊ້ຳໄດ້ແລ້ວ ໝໍການກໍດີ ພໍດີບໍ່ຕື່ນບໍ່ຕັນຊອຍພໍແລ້ວ ໝໍການໝໍຕາ ອັນນີ້ເຮັດ ເຮົາກໍເຫັນຢູ່ເດ້ ຄືວ່າເຫັນອັນນີ້ ລາວຂຸດຂຸມ ອັນເອົາຂີ້ຄວາຍ ເອົາຂີ້ຄວາຍທາ ເຈົ້າກໍເກີດແລ້ວເຮັດຈ້າງລາວອັນນີ້ໄດ້ ແລ້ວເກົ່າກໍໄດ້ມາກໍເຊີນຳກັນຢູ່ ເວົ້າມູນ ເວົ້າໃນນັ້ນຊິ ເວົ້າມູນ ຫຼັງຈາກແລ້ວລູກທຸກຄົນທຸກຄົນເຍີະແລ້ວ ແລ້ວບາດນີ້ມາແລ້ວພໍ່ນະຍາກຄິດຊະ ແຕ່ຢ້ານຄິດດຽວເລີຍ ການຕົກລູກຕົກເຕົ້າເຮົາແຫຼະ ມັນເປັນອັນນັ້ນແຫຼະ ແມ່ກໍເລີຍເວົ້ານຳພໍ່ ເຮັດໄຮ່ເຮັດນານະແບ່ງຊິພໍ່ເອີຍ ແບ່ງຕອນນັ້ນເລີຍບໍ່ ເຮັດນາ ແບ່ງຕອນນັ້ນເລີຍ ແລ້ວກໍແບ່ງ ແບ່ງລາວ ແບ່ງນາ ແລ້ວກໍແບ່ງ ແລ້ວກໍ ແບ່ງກໍບໍ່ແມ່ນແບ່ງ ແບ່ງຄ່າໂຕ ແບ່ງກັນເຮັດ ແບ່ງກັນເຮັດ ຕອນນັ້ນນະແບ່ງກັນເຮັດ ແບ່ງກັນເຮັດ ແລ້ວກໍ ແລ້ວນີ້ມາແຫຼະ ແບ່ງຄ່າໂຕກໍແມ່ນໄດ້ເຮີ້ຍ ແຕ່ວ່າຍັງບໍ່ທັນໄດ້ປັນເຮີ້ຍສູ່ໂຕກໍວ່າແມ່ນ ເອົາ ອັນນັ້ນຍັງບໍ່ຂາດໂຕເນາະ ບາດນີ້ແຫຼະນ້ອງສາວແຫຼະ ມຶງເອີ ມຶງເລີກເອົາ ພໍ່ວ່າມຶງເລີກເອົາ ອັນພໍ່ວ່າ ອັນເປັນມຶງເປັນເອີຍເລີກເອົາບໍ່ ບໍ່ເລີກ ບໍ່ເລີກ ແລ້ວກໍເລີຍພໍ່ກໍເລີຍວ່າ ເອົາ ອີດູເອົາ ແຕ່ອີດູກໍຊິເອົາທາງນີ້ ເພິ່ນຊິເອົາເອງບໍ່ ຊິເອົາເອງເພິ່ນ ອັນຊິເອົາເອງທາງເນີນີ້ ແຕ່ໜ້າໜອງຫ້າງນະແມ່ປັນຢູ່ແຕ່ເຮີນ ແຕ່ອີດູໄດ້ທາງນີ້ທາງເນີ ແລ້ວທາງເນີນະເຮີອີດູ ທາງເຕີນະເຮີອີດູ ແມ່ເວົ້າແນວນັ້ນ ແຕ່ມື້ເບື້ອງຕົ້ນນະ ອີແມ່ເປັນຜູ້ປັນເອງບໍ່ ອີແມ່ ອີແມ່ປັນ ອີແມ່ປັນ ເອີ ອີແມ່ນະ ອີແມ່ ອີແມ່ນະ ອີແມ່ ອີແມ່ເປັນຜູ້ປັນເນາະ ເພາະວ່າແນວນີ້ ໜ້າທົ່ງນີ້ນະກູປັນເຮີແລ້ວ ແຕ່ໜ້າທົ່ງນັ້ນນະຄືແມ່ມຶງປັນ ໜ້າແມ່ມຶງ ເອີ ເຮັດຄົນລະບ່ອນ ອັນນັ້ນນະ ເອີ ແມ່ມຶງປັນ ອີແມ່ເລີຍປັນ ລາຄາກົກໄມ້ຂະໜູນໄປພຸ້ນນະ ເຮີອີດູ ຄາກົກໄມ້ຂະໜູນລົງມາພີ້ນະ ເຮີອີດູ ບາດນີ້ນະເຂົາກໍມີແລ້ວ ເຂົາມີໂທ ເຂົາວ່າໄດ້ໜ້າເຮີດຽວ ໄດ້ໜ້າເຮີດຽວຢູ່ຫັ້ນ ໄດ້ໜ້າເຮີດຽວ ແລ້ວ ພໍ່ລະເລີຍເວົ້າ ພໍ່ເຈົ້ານີ້ ເຂົາອີ່ຊິໄປເຮີ້ຍ ຕາແຫະຫຼຸມນັ້ນ ເຮົາບໍ່ບອກເຮີ້ຍາຕາກະຢ່າ ຍາຕາລະໂບດຢູ່ວັດແລ້ວເນາະຕອນນັ້ນ. ແລ້ວກໍເຮີ້ ຂອງຜູ້ມີນີ້ ເຂົາແບ່ງເຄິ່ງອັນໂຮຕາແຫະນັ້ນບໍ່? ເອີ ໂຮຕາແຫະໃຫຍ່ນັ້ນນະ ແລ້ວກໍເຮີ້ເຂົາຊິ ບັດນີ້ຍາຕາລະມາເຫັນ ເຮີ້ເຂົາເຮັດກ່ອນບໍ່? ກໍເວົ້າວ່າ ເອີ ເຂົາເຮັດກ່ອນ ທີ່ໂຕະກໍວ່າແມ່ນອັນນີ້ນະ ແທ້ຈິງນະເພິ່ນເຮີ້ແມ່ນີ້ ຫາແມ່ນະ ມັນເຂົາເວົ້າສູ່ໆຢູ່ແຫຼະ ພໍ່ລະບໍ່ມັກຍາ ພໍ່ລະແບ່ງເຮົາເອງ. ບັດນີ້ກໍພໍ່ຈະຊິແລ້ວກໍລາວປູກໄມ້ຈັງໄຜ່ນີ້ແຖວໄວ້ກັບພໍ່ເຂົາຂີ້ດິນເຫັນນີ້ນີ້ນະ ຢູ່ນີ້ນະຍັງຢູ່ ເພິ່ນລາວວ່າເອົາຄາເຂດນີ້ ລາຄາໃຫຍ່ໂຊກອີເຕົ້າຄານນີ້ນະ ເຮີ້ຍອີຫວັນ ແລ້ວກໍຍັງວ່າ ເຮີ້ຍອີຫວັນເປົ່າແທ້ນີ້ກະຊິໃຫ້ 2 ເຮັກຕາ ເວົ້າແຈ້ງນັ້ນໂລດແລ້ວວ່າ 2 ເຮັກຕາ ເວົ້າເພິ່ນເຂົາມາສີ ວ່າສີຊອຍກັບມັນຍາກນັ້ນນີ້ ເຫັນເວົ້າບັດ ໂຊກອີເຕົ້ານະບໍ່ ເຂົາວ່ານະບໍ່ 2 ເຮັກຕາບໍ່? ເອີ 2 ເຮັກຕາ ອີຫວັນນະ 2 ເຮັກຕາ ແຕ່ວ່າບໍ່ທັນໄດ້ແທກກັນແນ່ວ່າແລ້ວ 2 ເຮັກຕາ ມັນມີໄດ້ຄາບຂອງສາວດຸບໍ່? ກະແດນກັນນັ້ນແຫຼະ ມັນກະແດນກັນນັ້ນແຫຼະເຮີ້ຍ ມັນກະແດນຕໍ່ແດນ ໝາຍເຖິງວ່າຮອດແດນຂອງສາວດຸກ່ອນ ແລ້ວຈຶ່ງມາອັນ ແດນຂອງເຮົາກໍຮອດແດນອີດຸ ຂອງເພິ່ນກໍຮອດແດນອີດຸຄືກັນນັ້ນແຫຼະ ລັດມາແນວນີ້ ໂຊກອີເຕົ້າຫັ້ນນະ ເອີ ໂຊກອີເຕົ້ານັ້ນ ເຮົາກໍບໍ່ຮູ້ເມີດ ໂຊກອີເຕົ້າມັນກະຕິດກັບ ເພາະວ່າເພິ່ນປັນມາແນວນີ້ ແຕ່ວ່າຕິດເຮີໜ້າເຮົາກໍຕາມ ຕິດຊົນເຮີຕາແຫະກໍຕາມ ເພິ່ນປັນໄປແນວນີ້ ພໍຊິເອີຕະເກົ່າ ປັນໄປທາງເລີ ປັນມາທາງເຮົາບໍ່ຮອດດອກ ທາງເຮົາ ປັນມາທາງຕາເວັນຕົກ ທາງເຮົາທ່ຽວອັນຍ່າງລາດແຕ່ທາງລຸງທຸນຳບໍ່? ທາງເຮົາທ່ຽວຕະໜອງແມ່ຕາຍເຮົານີ້ ມັນເປັນທາງລົດຢູ່ນີ້ນະ ເຮົາບໍ່ຮອດພຸ້ນດອກ ມາຮອດຖຽງເກົ່າພຸ້ນຕອນນັ້ນນະ ເອີ ຮອດແຄມໂຮຖຽງເກົ່າພຸ້ນແຫຼະ ເອີ ເພາະວ່າຕັດເຮີໃນນັ້ນກໍຢ່າມັນ ຮອດໜ້າພຸ້ນບໍ່? ເອີ ຫຼືວ່າເອົາທາງປ່າ? ທາງປ່າ ເອົາປ່ານັ້ນແຫຼະເຮີ້ຍ ແລ້ວກໍແຕ່ວ່າມັນຕິດຊົນເຮີໜ້າເຮົາກໍຕາມ ເພາະມັນຊື້ໄປ ລາວວ່າແນວນັ້ນ ແຕ່ວ່າແຖວຖຽງເກົ່ານັ້ນກໍແມ່ນໝົດເນາະ ບໍ່ ບໍ່ແມ່ນ ອີ່ແມ່ນນະ ຄາເລີກັນ ບໍ່ໄດ້ຮອດຖຽງເກົ່າ ແນ່ ຮອດຊິເລີ ຮອດແຄມຖຽງເກົ່າ ຮອດແຄມເດີ່ນນັ້ນໜ້ອຍໜຶ່ງ ແຄມ ເພາະມັນຊື້ໄປແນວນີ້ ແຖວເດີ່ນເກົ່ານະບໍ່? ແຖວໄຮ່ນະບໍ່? ເອີ ແຖວໄຮ່ເກົ່ານະ ໄຮ່ເກົ່າ ໄຮ່ເກົ່າໂນ້ນນັ້ນແຫຼະ ລົງມາເຊີສາຍຮອງ ສາຍໂຊກອີເຕົ້ານັ້ນເປັນສາຍຮອງນັ້ນເດ້ ເອີ ມັນມີຮອງໂຕນັ້ນ ມີແຕ່ຮອງ ຮອງນ້ອຍໆນະ ເອີ ຮອງນ້ອຍໆໄຫຼລົງມານັ້ນ ກໍບໍ່ແມ່ນຊິໝົດຮອງ ອ້າວ ບໍ່ໄດ້ເອົາໄປຕິຂະໜົມ? ອ້າວ ວ່າບໍ່ໄດ້ຂຶ້ນໄປຕິ? ອາໄສວ່າເອົາເມືອບ້ານ ອ້າວ ເຈົ້າເພັງ ອາໄສເຈົ້າເພັງມັນບໍ່ເອົາຕິ? ແນວນັ້ນເນາະ ແຕ່ເກົ່ານະວ່າເພິ່ນເຂົ້າປົບເຊີປົບເຊີ ແຕ່ເກົ່ານັ້ນ ແຕ່ແທ້ນັ້ນ ດິນໂຕນີ້ນັ້ນ ອັນ ເຮີວ່າເປີ້ ເຮີວ່າເປີ້ ແລ້ວຈັກເປັນເລີ ດິນໂຕລະເຮີວ່າເປີ້ນະ ດິນບ່ອນອີດູອັນນີ້ແຫຼະ ດິນໂຮງເລນ ອັນນີ້ດິນອັນໂຫນາອັນນີ້ແລ້ວ ອ້າວ ເປັນເລີຄືວ່າເປີ້ ເຮີວ່າເປີ້ ແລ້ວວ່າເປີ້ມາຢູ່ໃນເຮີນີ້ນະແລ້ວ ເອີ ແຕ່ເກົ່າຫັ້ນ ແຕ່ເກົ່າ ເອີ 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 ເລີຍວ່າເປີ້ວ່າບໍ່ເອົາກໍຢ່າ ເຂົາເອົາແບ່ງເອົາໃສ່ຂວາເຮີ ກະນັ້ນຄືຂວາກໍແບ່ງເຄິ່ງອັນນີ້ ເອີ ດຽວນີ້ກໍເຂົາຍັງໄດ້ຢູ່ ໄດ້ຢູ່ຄືເກົ່າ ມູນເຮົາຄືເກົ່າ ນັ້ນຂອງຂວານັ້ນ ເອີ ໜ້າບໍ່ເປີດ ອັນໂຊນນັ້ນນະແມ່ນອັນກິນຂອງເຮົາບໍ່? ເອີ ເຂົາບັກຫວັງນັ້ນ ເອີ ແນວນັ້ນໄດ້ໂຊນໜຶ່ງຂອງເຮົາ ໂຊນໜຶ່ງຂອງເຂົາ ແບ່ງເອີແນວນັ້ນ ແມ່ນໄດ້ແມ່ນມີເຮີໄດ້ ມູນນະຕ້ອງເຮີໄດ້ ໄດ້ເຮີໄດ້ເຮີແລ້ວ ແລ້ວຄົນລະເຄິ່ງແລ້ວ ແລ້ວບ່າວເປີ້ລະມາ ແລ້ວບ່າວເປີ້ລະມາສູ່ແມ່ລະມອບເຮີຫຼານເຮັດ ເວລາກໍບ່າວເປີ້ກໍເປັນອັນນັ້ນນະເນາະ ກົກເຄົ້າເຮົາອີ່ຫຼີ ອ້າວ ມີກົກເຄົ້ານະເລີ ບໍ່ລູກ ມີກົກເຄົ້ານະເລີ ຫຼານນີ້ແຕ່ເຊີງເຮີງເນາະ ຜູ້ຊາຍເອາະແຕ່ນີ້ ລູກຄົນລະແມ່ແຕ່ຊື່ ມາເປັນຜູ້ຊາຍຊ້ຳ ເປັນຜູ້ຊາຍຊ້ຳ ແລ້ວກໍຜູ້ຊາຍ ເຮັດຫຍັງກໍຕ້ອງພິຈາລະນາກັບບ່າວເປີ້ ບັກສີໂນດມາເວົ້າຄົງໆ ກັນບໍ່ຄືກັນໄດ ກໍເອົາມາຢູ່ນຳ ເອົາມາຢູ່ກໍເຮີເປັນຜູ້ຊາຍ ເອີ ແນວນັ້ນໃນເບື້ອງຕົ້ນນະ ໃຜບໍ່ຮູ້ດອກ ອັນນີ້ນະແມ່ນະ ມັນຢູ່ເດີນີ້ນະ ແມ່ຮູ້ຈັກ ອີດູກໍບໍ່ຮູ້ຈັກ ອີດູນະເກີດຕາມຫຼັງມື້ເຍີນີ້ ມາສາວຢືນຢັນເດີ ອີດູນະມີແຕ່ໄປເຮັດໜັງສື ຢືນຢັນເລື່ອງນີ້ນະ ສະເວີນເດ້ ແຕ່ວ່າດິນລົງເລນນີ້ ດິນລົງເລນນີ້ ດິນລົງເລນນີ້ກໍບໍ່ແມ່ນເຮີແຕ່ມື້ນີ້ມື້ວານ ແທ້ເຮີນະ ເຮີຜູ້ຕັ້ງແຕ່ຂ່າວ ເພາະວ່າຍັງແຕ່ອີຕາພອນຈັນທອງຍັງ ດິນລົງເລນອັນນີ້ນະ ຫາແຕ່ວ່າບໍ່ທັນໄດ້ປຸກໄດ້ສ້າງແນ່ ເຮີແຕ່ເກົ່າມັນບໍ່ມີບ່ອນປຸກບ່ອນສ້າງ ແຕ່ເກົ່ານະສອນຢູ່ວັດຫັ້ນນະ ອີຕາຈັນບຸນນະສອນ ບໍ່ມີລົງເລນ ສອນຢູ່ວັດ ສອນຢູ່ວັດນະ ອອກມາແລ້ວເຮັດຕັ້ງໂຮງຮຽນພາສາ ເອົາມາພີ້ ຕັ້ງໂຮງຮຽນພາສານະ ປຸກຢູ່ກົງໄມ້ດູ່ແຈວັດຫັ້ນ ຕັ້ງໂຮງຮຽນພາສາ ແລກຈະບໍ່ໄດ້ມາເຮືອນຕິ ເລີຍ ຄືບໍ່ເອົາໄປຊະ ມັນຄັບມັນແຄບ ກໍເລີຍວ່າ ລາວວ່າມັນຄັບມັນແຄບລະ ອ້າວ ວ່າຊັ້ນ ມາເອົາທີ່ດິນໂຕນີ້ໄປ ທີ່ລະຄາວລະ ແທະເຮີ ດິນລົງເລນອັນນີ້ນະ ແທະເຮີ ແລ້ວວ່າທີ່ວ່ານະ ເອີ ດຽວປີ້ງປາກ່ອນ ເອີ ເອົາມາ ເອົາມາ ແທະເຮີກັບຕັ້ງແຕ່ອີ ຕາພໍ່ບ້ານຈານ ອັນນີ້ນີ້ໄປກິນຢູ່ໂລດ ອີຕາຈັນຊີເປັນສະເໝນຕອນນັ້ນ. ແມ່ຍັງຈື່ໄດ້ ຂອງແມ່ນະກໍໄປ ເອົາໂພໄປກໍບໍ່ໄດ້ດົນ ເອົາໂພໄປວຽງຈັນນະ 1973 ນະ ໄດ້ອີກ ໄດ້ຢູ່ຊິເລີ. ໄດ້ຢູ່ວຽງຈັນ. 1973 ນະ ໄດ້ຢູ່ອັນວຽງຈັນ 1974 ແລ້ວມາໄດ້ປະການຢູ່ເມືອງສະຫວັນ. ຢູ່ອັນຫ້ວຍຂີ້ນະມັງ ຢູ່ຫຼັກ 4 ຫັ້ນ. ຮະ ຢູ່ຊິເລີ. ຢູ່ຫຼັກ 4 ນີ້ເດ້. ຫ້ວຍຂີ້ນະມັງ ນີ້ເດ້ ບ່ອນອັນໂຮງງານຢາ ຄູ່ມື້ນີ້ທາງຫຼັງນີ້ເດ້. ໄດ້ກໍໄດ້ ໂຊກດີລາວຈີນນະບໍ່? ໄດ້ກໍໄດ້ຢູ່ເຮືອນນະ ຍ່າຕາເລົ່າຕາເກົ່າ. ຄືໄປໄດ້ຢູ່ຫັ້ນ? ເອົາ ມື້ນີ້ບ່ອນຢູ່ມາແລ້ວ ມາຢູ່ນຳນ້າສາວນີ້ກ່ອນ ມາແລ້ວກໍມາພັກມາເຊົ່າຢູ່ນີ້ແຫຼະ ບັດນີ້ມາ ແລ້ວບັດນີ້ມາແລ້ວເລີຍ ຍ່າຕາເລົ່າແລ້ວ ເຮີດຊາດນະ ມັນມີຜູ້ຢູ່ ໄປຢູ່ເຮີດກູຫັ້ນໄປ ເຂົາໄອ້ຕອງມື້ນີ້ລະໄປຢູ່ນຳຫັ້ນ. ແລ້ວຍ້າຍໄປຢູ່ຫັ້ນ ນ້າສາວກໍແມ່ນຢູ່ ກໍມັນຄັບມັນແຄບ ຕອນນັ້ນກໍຫຼາຍຄົນເນາະເອີຍ. ຫຼາຍແລ້ວ ຄຳບ້ານເຮົາໄປກໍເຕັມຢູ່ຫັ້ນ. ກະຍັງບໍ່ທັນກວ້າງ ທັນກວ້າງ ກໍຍັງບໍ່ໄດ້. ແລ້ວກໍໄປຢູ່ນຳຫັ້ນ ແລ້ວກໍໄດ້ໝໍການຢູ່ນຳຫັ້ນ. ເຮີດຫັ້ນແຫຼະ ຄືເວົ້າຄືສົມມຸດຄືເຮີດເຍີ ຄືດຽວນີ້ນີ້ລະ. ບັດນີ້ໄດ້ໝໍການ 1974 ບັດນີ້ 75 76 ກໍມາໄດ້ໝໍຕາຢູ່ບ້ານ. ພໍກໍເລີຍອັນລາພັກອອກມາໄປແດ່ ມີໄປແດ່ຢູ່ວຽງຈັນ ຕອນປະຕິວັດເກົ່ານັ້ນນະ. ກໍເລີຍມາແວ່ໄປແດ່ມາແດ່ ຕອນການລາການ ລາການ. ເຮີຍາປະ ໃນງານເດາະຄຸກມັນນະ ເລີຍມາຢູ່ບ້ານຢູ່ເມືອງ. ເລີຍ ເຮີຍາປະ ເຮີຍາເທີນປະ ເຮີຍາເວີນປະ. ເພິ່ນມອບມູນມອບມັ່ງຄືເຮົາກໍບໍ່ຮູ້ຈັກ ຄືຊິແມ່ນວ່າເພິ່ນຮ້ອງໄປລູກນຳໂພແລ້ວ ເອົ້າ ວ່າຊັ້ນ ເບິ່ງແຍງເດີ ແນວນັ້ນກໍບໍ່ຮູ້ຈັກ. ແດ່ ເຮີຍາກໍໄດ້ ແນວນັ້ນດອກ ຄຸກມັນນະ ຍາວໄດ໋ ເລິງຫຼາຍປານໃດ. ແຕ່ວ່າຂ້ອຍຈື່ໄດ້ຕອນນີ້ນະ ບໍ່ແມ່ນຂ້ອຍຊິບໍ່ຈື່ ຕອນນີ້ຫາເປັນຫຍັງ ຈັ່ງເວົ້າ ເວົ້າໃຫ້ໄປເລີຍ ຮູ້ຈັກ. ກິນຢູ່ໂຕະພຸ້ນກໍໄດ້. ແລ້ວແຕ່ຄົນນັ້ນບໍ່ເວົ້າອີ່ຫຍັງໝົດ. ບ້ານນີ້ດິນນາໜອງຫ້າງ ກະເຮຍຕາພາໄປເລາະເບິດ ເລາະໄປພຸ້ນ ຕອນນີ້ເອົາບໍ່ ຕອນນີ້ເອົາບໍ່ ກໍບໍ່ເອົາ ເອົາທີ່ແຄມທາງໝາຍເບິ່ງດູ ໝາຍນຳຜູ້ເຈົ້າເຂົາມາທອດຫຼັກເຮົາກໍຢ່າ ບໍ່ເລີກເຂົາບໍ່ທອດນຳກໍເອົາ ອີແມ່ຢູ່ໄດ້ແຕ່ເກົ່ານະ ແມ່ໄດ້ໝົດ ຂ້າກໍບໍ່ກິນ. ຕອນໝາຍທຳອິດນະ ອີແມ່ກໍໄປນຳເພິ່ນ ໄປ. ໄປອັນເລາະ ເພິ່ນພາໄປເລາະວ່າເຮັດໂຮທາງພີ້ຫັ້ນນະ. ເຮັດໂຮນາໜອງຫ້າງນັ້ນ ແຕ່ວ່ານາໜອງຫ້າງນັ້ນແຕ່ເກົ່າເດ້ຫາ ລາວໄປຝັງຫຼັກໃໝ່ທີ່ນັ້ນ ລາວບອກຄືຄານັ້ນຄານັ້ນ. ແລ້ວກໍໝໍການ ໝໍຕາ ແມ່. ອ້າວ ກໍໃໝ່ໆນີ້ບໍ່? ກໍໃໝ່ໆນີ້ບໍ່? ຕອນໃໝ່ໆນີ້ ຕອນນີ້ນະ ແຕ່ວ່າຕອນໃໝ່ໆ ເອົາ ໄປເອົານາໜອງຫ້າງຫັ້ນໃດ. ບໍ່ໄດ້ ແຕ່ເກົ່າພຸ້ນໄດ້ ທີ່ນາໜອງຫ້າງ ເຂົາວ່າເພິ່ນວ່າບອກໄປບອກເຂດເຮີ ບອກເຂດ ລູກຫຼານຮູ້ຈັກ ບອກເຂດມັນ ບອກເຂດກັບເພີ ບອກເຂດ ເຂດແດນຕໍ່ແດນ ກັບຂອງເຂົາເຈົ້າບໍ່? ກັບຂອງເຂົາເຈົ້າ. ລາວບອກເຮົາຮູ້ຈັກ ລາວພາໄປເລາະ ໄດ ລາວພາໄປເລາະເບິ່ງ. ໄປຂ້າມມາທາງເຂົ້າ ກິນເຂົ້າ ອັນທີ່ດິນໂຕນັ້ນນະ ທີ່ດິນອັນໜ້າ ແລກກິນເຂົ້າ ລາວພາໄປເລາະ ເບິ່ງ. ຂ້ອຍນະເປັນຫຍັງ ຂ້ອຍຈະບໍ່ເວົ້າ ບໍ່ເຍີ້ງບໍ່ແຍ້ງນະ ຂ້ອຍບໍ່ເວົ້າ ຂ້ອຍຮູ້ຢູ່ໃນໃຈແລ້ວກໍ ອັນນະ ນະ ມີເວົ້າກັນເພື່ອຊິຮູ້ນະ ອອດໄວ້ນີ້. ອັນດອກ ແລ້ວກໍພາກັນໄປເລາະໄປເລກເບິ່ງ ຄືກັນກັບດິນນາຄູຈານນີ້ຄືກັນແຫຼະ. ຂ້າວນີ້ລູກ ດິນນາຄູຈານກໍບໍ່ກ່ອນ ກໍໃຜບໍ່ຮູ້. ເປັນຫຍັງໃຜຈັ່ງບໍ່ຮູ້ ມັນບໍ່ຮູ້ຈັກແລ້ວ. ນ້ອງສາວກໍບໍ່ໄດ້ອີເດັກອີອູ ກໍເອົາອີດູກໍບໍ່ໄດ້ເຄີຍຖາມວ່າດິນເຮົາເປັນອັນເດີ ຄ່ານັ້ນຄ່ານີ້ ເຂົາກໍບໍ່ໄດ້ເຄີຍຖາມຈັກເທື່ອ. ເສຍພາສີກໍແມ່ນຂໍເປັນເສຍ ຫຼັງຈາກຂໍໄປໂບດລະມອບ ຂໍມາຢູ່ປຶບ ໃນບ້ານນີ້ນະ ຂໍລະມອບເຮືອນ ຂໍເຈົ້າ. ເປັນຫຍັງຈັ່ງມອບເຮືອນລະເວົ້າ ອັນເຄີຍກໍມັນເປັນຫຼານກູ ລະມອບເຮືອນ ລະມອບເຮືອນຄ່ານັ້ນຄ່ານີ້ ແລະບ່ອນພໍ ບ່ອນຢູ່ດຽວນີ້ນະແມ່ນດິນພໍ. ດິນພໍກັບດິນອີຕາຈັນແກ່ນ ໄປຖາງ ໄປຖາງໂພນຢູ່ຫັ້ນ. ແລ້ວບ້ານນີ້ອີຕາຈັນແກ່ນນະຕົກທຸກໄດ້ຍາກ ຕອນເປັນປະຕິການ ເປັນປະຕິການແລ້ວ ດຽວນີ້ນະຂາດເງິນຂາດຄຳ ບໍ່ມີແລ້ວ ເງິນຄຳກຳແກ້ວເຄື່ອງນຸ່ງກໍບໍ່ມີ ຢາສູບກໍບໍ່ມີ. ພໍນະມາເວົ້າກັບແມ່ ເຮັດແນວໃດ ອາຈານນະ ຕົກທຸກໄດ້ຍາກເຮັດແນວໃດ ຄ່ອຍເຮັດແນວໃດ ຄືຜີກໍບໍ່ມີ ເຈົ້າຊິເຮັດແນວໃດ ຫຼັກລີເອົາໄປເຮີ ພໍຈັກຊິຕາຍມື້ໃດ. ຫຼັກລີຢູ່ໂພດໂຈແລ ຜູ້ນັ້ນນະ ຜູ້ປະຕິການ ຢູ່ໂພດໂຈແລ ໂພດໂຈແລ ຢູ່ທີ່ເລີ ໂພດໂຈແລ ທາງພັກກະຍາ. ໂອ້ ປະຕິການຫຼັກລີຢູ່ຫັ້ນ. ໄປຫຼັກລີຢູ່ຫັ້ນແລ້ວ ແລ້ວເອົາເຄື່ອງເອົາເຂົ້າ ເອົາເງິນເອົາຄຳໄປເຮີ ເອົາຢາໄປເຮີ ເອົາເຂົ້າໄປເຮີ ຫຼັກລີໄປເຮີ ໄປເຮີ ແລ້ວບັດນີ້ມາແລ້ວ ອາຈານແກ້ງກໍຕາຍແລ້ວ ກູນີ້ບໍ່ມີຫຍັງແລ້ວ ຕອບແທນຄຸນນ້ອງກໍເອົາເສຍທີ່ດິນໂຕນັ້ນ. ຈະຕາຍຢູ່ພຸ້ນເລີຍບໍ? ລາວກໍບໍ່ມາເລີຍ ກໍມອບອັນນ້ອງນຸ່ງທາງນີ້ເອົາວັດຖຸເຮີ ແລ້ວກໍທາງນັ້ນກໍເອົາວັດຖຸເຮີ ກໍພໍດີເມີດກັບຂອງພໍ່ ດິນໂຕນັ້ນໄດ໋. ດິນໂຕຢູ່ຄູ່ມື້ນີ້ນະ ເມີດກັບຂອງພໍ່ ພໍ່ກໍໝາຍເອົາ. ບາດນີ້ເພິ່ນກໍມາຢັ້ງຢືນເດີ ບາດນີ້ມື້ ເມື່ອເວລາປັ່ນກະບ່າວອິນກະຮູ້ນຳ ເຮົາບໍ່ເວົ້າ ກະເວົ້າບ່າວອັນເຄັ່ງເຖິງກະຮູ້ຈັກ ອັນນີ້ນະດິນອ້າຍອາດ ມາຢູ່ນີ້ ມາເອົາຢູ່ນີ້ ໃຜເຮີ ເຮີໃຜບໍ່ໄດ້ ມັນມີຫຼັກຢູ່ແຕ່ເກົ່າ ມີຫຼັກຄານ ເຂດມັນຄາໂພດມັນດຳໆ ອັນນັ້ນແຕ່ເກົ່າໂພດມັນດຳໆ ມັນບັກໃຫຍ່ ມັນສູງໄດ໋ ມັນເຈີນຫຼາຍແລ້ວດຽວນີ້ນະ ດິນມູນແທ້ໆນະ ຄານີ້ໄປນີ້ ເຂົາຫັ້ນນະ ບ່ອນປູກເຮືອນດຽວນີ້ກໍຍັງຢູ່ ແນວນັ້ນດອກ ພວກເຂົາມັນລາວເປັນເມີຍເປັນອ່ອນ ເມີກໍນອນເມິງ ເມີລາວເມີເບາະແມ່ນະ ລາວນະຮູ້ນຳແຕ່ບັກຕະ ບັກຕະນະ ມັນບ້ອງ ບັກຕະນະ ມັນຮູ້ຈັກ ມັນຊີ້ຖາມ ດິນໂຕນັ້ນນະ ທາງກາງໜ້ານະກະຜິດກັນກັບປູ່ບ້ານແດງ ກໍມີແມ່ນງ່າຍ ເຂົາກໍເອົາກັບຄົນເຮົາໝົດຫຼາຍເຕີບ ບາດນີ້ທາງເຮືອນເຂົາອີຕະກອງ ອີຕະກອງກໍໂລກເອົາ ເຮັດທາງຂຸດຍັກເອົາເທື່ອໜຶ່ງເທື່ອໜ້ອຍກໍໝົດຫຼາຍເຕີບ ກໍມັນຊິຫອມໃດ ແຕ່ເກົ່າກໍກວ້າງກວ່າຫັ້ນ ຄາທາງເຂົາກໍເອົາໝົດ ດິນໂຕນັ້ນນະ ກໍຢ່າຊິ ພວກມັນກໍຂໍລ້ຽງງົວລ້ຽງຄວາຍ ຂໍເຮັດໂຮ ພວກມັນກໍແຕ່ອີເຂົ້າອີຕະກອງຍັງ ບາດອີຕະກອງຕາຍ ມັນກໍລູກມັນກໍລັກເອົາໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງ ແລ້ວກໍໄປເຕີບໝົດຮອດແຫນຮອດວ່າ ກໍຢ່າຊິຊື້ ພວກມັນມີເຮົາຄິດດຽວກັນ ແລ້ວກໍຢ່າໄປ ບາດນີ້ນະ ມັນເປັນອັນນັ້ນດອກ ອັນມັນເປັນຕອນເປັນຕອນນີ້ດອກແມ່ນະ ເພາະວ່າແມ່ຈື່ໂຕນີ້ນະ ແນວນັ້ນໃດ ຈື່ໄດ້ໂຕນີ້ ນ້າສາວກະບໍ່ຮູ້ ນ້າສາວກະ ເພາະວ່ານ້າສາວບໍ່ໄດ້ຢູ່ບ້ານຢູ່ເມືອງ ຄືນ້າສາວເທີນນີ້ກະມີແຕ່ແມ່ເວົ້າໃຫ້ຟັງ ລາວຈັ່ງຮູ້ ແນວນັ້ນໃດ ແມ່ບັດມາແລ້ວບັດ ເພາະວ່າພໍ່ນີ້ເບາະເຮີ ລາວຮູ້ຈັກ ແນວນັ້ນ ແມ່ກໍມັນນະເບາະເຮີ ຄານັ້ນ ຄານັ້ນ ແນວນັ້ນ ແນວນັ້ນ ແລ້ວກະຮູ້ຈັກ ແລ້ວກະຈຳຄວາມລາວເວົ້າເວັ້ນ ຄືນ້ອງນີ້ກໍບໍ່ຮູ້ ຄືແນວວ່າບ່າວເປີກມັນເປັນແນວໃດແນວໃດກໍບໍ່ຮູ້ຈັກ ບັດນີ້ນະບ່າວມາເຮັດມາຢູ່ນຳ ກໍບໍ່ແມ່ນມາຢູ່ຊື່ໆ ແລ້ວກໍປັນເຂົ້າໃຫ້ເຂົາ ເອົາມື ເອົາບ່າວເປີກນີ້ກະແບ່ງມືໄດ້ເທີນເຂົາກະ ມາຢູ່ນຳແລ້ວແບ່ງມືປຸ້ນ ແບ່ງມື ແບ່ງເຮີ ເຮີຢູ່ກໍແບ່ງມື ເຫັນຢູ່ນີ້ຢູ່ນີ້ກໍບ່າວເປີກ ຄົນແຕ່ເກົ່າເປັນຄົນຢູ່ໃນປ່າໄດ້ ບ່າວເປີກກໍສະໝອຍຄືນີ້ແຫຼະ ແນວນັ້ນດອກ ພວກມັນນະກໍດີ ມັນປົບເສິກປົບເສືອ ມັນເປັນຂັ້ນເປັນຕອນ ມັນທຸກມັນຍາກແຕ່ໃດໆ ແຕ່ເກົ່ານະ ປະລຸກປຸກປາຍ ແລ້ວກໍຢູ່ກົກເຄົ້າດຽວກັນ ເຮັດຊັ້ນແມ່ ທ່ານໄດ້ໄປແຕ່ງງານຢູ່ເມືອງສະຫວັນບໍ ໄປຕຳພາຢູ່ບ້ານ ຢູ່ບ້ານນາຄູ ໄປຕຳພາ ນັ້ນນະຢູ່ອັນເມືອງພູ ໄປໂດໂພແລ້ວ ມັນຫຼາຍໄລຍະປົບເສິກ ແນວນັ້ນແຫຼະ ກົກມັນນະເປັນແນວນັ້ນດອກ ຍັງ ໄລ່ຊື່ແຕ່ເບື້ອງຕົ້ນມານະ ມັນຫຼາຍຢ່າງ ບັດນີ້ມັນມາເວົ້າແລ້ວ ນ້ອງນະຮູ້ຈັກໝົດ ອະເລີກກໍຮູ້ຈັກ ອະເລີກຮູ້ຈັກແຫຼະ ນັ່ງຟັງ ເຂົາຮູ້ຈັກກ່ອນເຮົາເດ້ ແລ້ວກໍ ໃຜກໍມາພີ້ນະ ແນວນັ້ນດອກ ອ່ະ ໝົດເທົ່ານັ້ນແຫຼະ ຍັງ.